ເອົາເນາະພີ່ນ້ອງ ເປີດພາບມາກະບ່າວພອນກະໄດ້ມາຢູ່ທີ່ໝູ່ບ້ານລຳບຽດເນາະພີ່ນ້ອງ ກະຄືໄດ້ມາຢູ່ເຮືອນຂອງເອື້ອຍບົວສີນັ້ນເອງເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ ບ່າວພອນກັບບ່າວນ້ອຍກະຊິມາແຈ້ງຂ່າວດີກໍວ່າໄດ້ເນາະພີ່ນ້ອງ ກະຄືມີຜູ້ໃຈດີທາງຊ່ອງບ່າວນ້ອຍເພິ່ນເນາະ ເພິ່ນບອກວ່າຢາກໃຫ້ມາຫາຄອບຄົວເອື້ອຍບົວສີ ແລະກະຢາກໃຫ້ຖາມເລື່ອງທີ່ດິນເນາະພີ່ນ້ອງ ວ່າເຂດແຖວນີ້ນະ ພໍຈະມີບໍ່ດິນລາຄາຖືກໆ ໄປຖາມເບິ່ງແດ່ ເພິ່ນວ່າເນາະ. ຖ້າວ່າເພິ່ນຊື້ໄວ ເພິ່ນກໍຈະຊື້ໃຫ້ ອີ່ຫຍັງປະມານນີ້ ຖ້າລາຄາມັນບໍ່ແພງເກີນເນາະ. ເຊິ່ງບ່າວພອນກໍເລີຍມາກັບບ່າວນ້ອຍເນາະ. ອັນນີ້ບ່າວນ້ອຍເພິ່ນກໍໄດ້ເຂົ້າໄປສອບຖາມກ່ອນແລ້ວ ກໍຊິໄດ້ຖາມເບິ່ງນະພີ່ນ້ອງ ວ່າເພິ່ນຢາກແບ່ງຂາຍໃຫ້ຢູ່ບໍ່ ເນື້ອທີ່ດິນແຖວນີ້ເນາະ ລາຄາພໍຟັງ ເພິ່ນວ່າເນາະພີ່ນ້ອງ. ເພິ່ນກໍຢາກໃຫ້ທາງເອື້ອຍບົວສີນີ້ມີທີ່ດິນເປັນຂອງຕົວເອງເນາະ. ຫຼັງຈາກມີທີ່ມີທາງແລ້ວ ກໍອາດຈະມີກະທ່ອມຫຼັງໃໝ່ ຫຼັງດີກວ່າເກົ່າກໍເປັນໄປໄດ້ເນາະ. ຢ່າງບໍ່ໄດ້ກໍໃຫ້ສ່ຳອັນນ່າ ກະທ່ອມຂອງສາວລີ ສີ່ແມ່ລູກຢູ່ບ້ານປົ່ງອາລາງຫັດເນາະ ກໍໜ້າຈະໂອເຄໄດ້ສ່ຳນັ້ນເນາະ. ເຊິ່ງບ່າວພອນກໍວ່າຢ່າງນັ້ນແຫຼະເນາະພີ່ນ້ອງ ກໍຢາກໃຫ້ເພິ່ນໄດ້ແດ່ເນາະ ເພາະວ່າຕອນນີ້ເພິ່ນກໍນີ້ເດ້ ຢູ່ກະທ່ອມຮ້າງໆ ມຸງຜ້າບັດ ສ່ວນຜ້າກໍເອົາອັນນ່າ ຜ້າຫົ່ມຂັງປິວເພິ່ງເວິງເພິ່ງເວິງຢູ່ເນາະ. ຈັ່ງໃດກໍຂໍໃຫ້ເພິ່ນໄດ້ກໍແລ້ວກັນເນາະພີ່ນ້ອງ. ໂອເຄເນາະພີ່ນ້ອງ ດຽວເຂົ້າໄປສອບຖາມເພິ່ນເລີຍເນາະ. ເຊິ່ງມື້ວານນີ້ທາງບ່າວພອນກໍໄດ້ເຂົ້າມາຫາເພິ່ນເນາະ ມື້ນີ້ກໍໄດ້ເຂົ້າມາຫາເພິ່ນອີກຄັ້ງເນາະພີ່ນ້ອງ. ກະເວົ້າແລ້ວກະຊິເຂົ້າມາຫາເພິ່ນກະເກືອບທຸກມື້ພຸ້ນແຫຼະເນາະພີ່ນ້ອງ. ເຮັດໄດ້ລະເນາະ ກະວຽນມາອັບເດດມາຖ່າຍເພິ່ນ ເພື່ອວ່າມີຜູ້ໃຈດີຊ່ອຍເພິ່ນເນາະ. ມາກັບຊ່ອງບ່າວນ້ອຍມື້ນີ້ ສະບາຍດີ FC ທາງຊ່ອງບ່າວນ້ອຍເນາະ. ໂດຍ ມື້ນີ້ກະໄດ້ມາຖາມເລື່ອງທີ່ດິນບໍ່ບ່າວນ້ອຍ? ໂດຍ ວ່າຊິມາຖາມເພິ່ນວ່າເພິ່ນຊິຢູ່ບ່ອນໃດ ຢູ່ນອກ ອອກໄດ້ຢູ່ໄດ້ບໍ່ ຢູ່ນອກ ຫຼືວ່າຊິຢູ່ໃສ? ເຈົ້າມັກຢູ່ບ່ອນໃດ? ຢູ່ນອກກໍຢາກຢູ່ບ່ອນກວ້າງ ລົກຫຼາຍ ຄັນຢູ່ນີ້ກໍລົກ ກໍຢູ່ບໍ່ພໍ ດິນບໍ່ໄດ້ກວ້າງປານໃດ. ແຕ່ວ່າເລື່ອງສະດວກສະບາຍເຈົ້າຫັ້ນແຫຼະ ບ່ອນໃດດີ ບ່ອນເຈົ້າສະດວກສະບາຍໃຈເຈົ້າ ຫຼືວ່າຈັ່ງໃດບໍ່ພໍ ຖາມເພິ່ນເບິ່ງກ່ອນເນາະ ແລ້ວແຕ່ເພິ່ນຊິຢາກຢູ່. ຖ້າວ່າຊິຢູ່ນີ້ກໍຢູ່ ແຕ່ວ່າບໍ່ຮູ້ວ່າໃຜຊິຢາກຂາຍດິນເນາະ ຫຼືວ່າຈັ່ງໃດບໍ່ພໍ. ມີຢູ່ ຊອກຫາເທົ່ານີ້. ມີຢູ່ບໍ່? ຍັງພໍມີ. ເລື່ອງດິນເພິ່ນມີ ເພິ່ນຊິແບ່ງຢູ່ບໍ່ແນວນີ້? ເພິ່ນຊິແບ່ງຢູ່ບໍ່? ລາວວ່າຊິແບ່ງໃຫ້. ຢູ່ຍັງບ່ອນໃດ? ຢູ່ບ່ອນໃດ? ບ່ອນເຈົ້າຢູ່ນີ້ໂລດບໍ່? ພໍປຸກເຮືອນນີ້ນະ ພໍລົມເຮືອນ ເທົ່ານີ້ ນີ້ເທົ່ານີ້ ຍັງຖ້າຖາມລາວ ລາວຍັງບໍ່ທັນມາ ຕົກລົງກັບລາວ. ລາວໄປໃສ? ມື້ແລງລາວກໍມາ. ແຕ່ກໍມາປະມານຕອນແລງ. ແຕ່ວ່າໄດ້ຍິນຂ່າວວ່າລາວຊິແບ່ງຂາຍໃຫ້ຢູ່ເນາະ? ໂດຍ. ຢູ່ບ່ອນເຈົ້າຢູ່ນີ້ໂລດບໍ່? ບໍ່ ຖ້າມັນບໍ່ມີຢູ່ນອກນີ້ກໍຢູ່ແຖວນີ້. ຈຳເປັນ. ແຕ່ວ່າທາງບ່າວນ້ອຍເດ້ຊະ ຈັ່ງໃດ? ຈຳເປັນ. ທາງບ່າວນ້ອຍຄິດວ່າ ຜູ້ໃຈດີທາງຊ່ອງເຈົ້າເພິ່ນວ່າ ເພິ່ນກໍວ່າມາໃຫ້ຖາມຫັ້ນແຫຼະ ມາໃຫ້ຖາມວ່າເພິ່ນຊິຢູ່ບ່ອນໃດ ແລະຍັງວ່າ ເນື້ອທີ່ສ່ຳນັ້ນເທົ່າໃດຫັ້ນນະ. ລາຍລະອຽດນັ້ນແຫຼະ. ເພິ່ນກໍຢາກຮູ້ເລື່ອງເນື້ອທີ່ເນາະ ເນື້ອທີ່ ແລ້ວກໍລາຄາ ລາຄາ. ເພິ່ນສູ້ໄວ້ເທົ່າໃດຊະບ່າວນ້ອຍ? ວ່າ ເພິ່ນສູ້ໄວ້ລາຄາເທົ່າໃດ? ປະມານ 8 9 ນີ້ແຫຼະໄປ. ປະມານ 8 9 ລ້ານ. ຈັກໜ້ອຍຂ້ອຍຖາມເອື້ອຍນ້ອງ ຖ້າຕົກລົງໄດ້ບ່ອນນັ້ນຂ້ອຍຊິບອກໃຫ້. ຫຼືວ່າຫາແຖວແຄມທາງກໍໄດ້ ຢູ່ແຖວນີ້ກໍໄດ້. ແມ່ນ. ເພາະວ່າຢູ່ນີ້ມັນເປັນເຮືອນເພິ່ນບັງ. ຖ້າມັນຢູ່ແຖວແຄມທາງນີ້ ຂ້ອຍຢາກຂາຍເຄື່ອງ ມີລູກ ແບບນັ້ນນະ. ເອົາທີ່ເຈົ້າສະດວກເດ້ ແມ່ນ. ເຈົ້າມັກສະດວກແບບໃດ? ຂ້ອຍມັກຂາຍເຄື່ອງ ຂ້ອຍມັກຂາຍເຄື່ອງ ຂາຍຫຍັງ. ຖ້າວ່າສູ້ໄດ້ກໍສູ້ ສູ້ບໍ່ໄດ້ກໍພິຈາລະນາ. ແບບນີ້ ແບບມັນຢູ່ແບບນອກໂພດ ຢາກຢູ່ໃກ້ໆທາງ ແບບຂາຍ ດິນແຖວນີ້ກໍຄືຊິບໍ່ປານໃດດອກວ່າເນາະ. ແມ່ນ. ລົງໂຄລົງຄາເນາະ. ທຳມະດາຄືກັນນັ້ນແຫຼະ 5 6 ລ້ານ ບາງທີກໍ 8 ລ້ານ. ຢູ່ຝັ່ງນັ້ນກໍໄດ້ ຖະໜົນຝັ່ງນັ້ນ. ແມ່ນ. ຝັ່ງນີ້ກໍຢູ່ໄດ້ ຍັງບໍ່ໄດ້ສອບຖາມນະ ຜູ້ຊິຂາຍນະ. ແບບນັ້ນນະ. ໄປບໍ່ ໄປຖາມເພິ່ນດຽວນີ້ ດິນຢູ່ຝັ່ງນັ້ນ. ເພິ່ນບໍ່ມີໄຟ ລູກນ້ອຍເນາະ. ເອີ ໄປຖາມກໍໄດ້ ຊິຫາຖາມ. ຄົນເທົ່ານີ້ແຫຼະ. ຄົນທີ່ວ່າຢູ່ແຄມທາງ ດິນແຄມທາງ. ແມ່ນ. ໄປເບິ່ງບໍ່? ໄປ ໄປເບິ່ງບໍ່? ເພື່ອໄດ້ຮູ້ຄຳຕອບຈາກຄລິບນີ້ເລີຍ ພີ່ນ້ອງເອີຍ. ຫຼາຍທາງເລີຍ. ຖາມຜູ້ນີ້ກ່ອນກໍໄດ້. ຖາມເບິ່ງ. ຜູ້ຊິຂາຍດິນ. ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດແຖວນີ້ ກໍຊິມີພໍກິນ ມີພໍຢູ່? ກໍມີຢູ່ ກໍລາວມັກ. ອໍ ເພິ່ນໄປວຽກ? ບໍ່ ກໍລາວມັກຢູ່ແຖວນີ້. ອໍ ມັກຢູ່ແຖວນີ້. ແຄມທາງນີ້ບໍ່? ຄັນເພິ່ນຢາກຊື້ ຊິແບ່ງໃຫ້ຢູ່. ອໍ ໃຊ່ເຮືອນເຈົ້າ? ໂອ້ ແມ່ນ. ແລ້ວບ່ອນນີ້ບໍ່ຢາກຂາຍນະ? ປຸກສີເກົ່ານີ້ບໍ່? ອັນນີ້ບໍ່ໄດ້ຂາຍເດ້ ສີເກົ່າ. ເຂົາຊິລຸກອອກ. ໃຊ້ໄປເບິ່ງດູໄປ. ມ້າງອອກ ມ້າງອອກ. ອໍ ແລ້ວບ່ອນນີ້ຢາກຂາຍ. ໄປ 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 ຢ່ານອນ. ໄປບໍ່? ມ້າງອອກ. ຢູ່ບ່ອນນີ້ເພິ່ນວ່າ ໂອ້ ໃກ້ແຄມທາງຢູ່ເດ້ລະ. ເພິ່ນມາ ນີ້ທາງນະພີ່ນ້ອງ. ຢູ່ຝັ່ງນີ້ນະ ຊິບໍ່ຄວັນຂີ້ຝຸ່ນ ຝັ່ງທາງດ້ານຫຼັງບໍ່ພໍນີ້ຄວັນ. ທາງນັ້ນຂີ້ຝຸ່ນ. ຢູ່ນີ້ນີ້ ໂອ້ ຄັກຢູ່ນີ້ ນູນດີ ບໍ່ຍາກ ບໍ່ຍາກຖົມດິນເລີຍບັດນີ້. ບໍ່ຍາກຖົມດິນທາງນີ້ ທາງນັ້ນຖົມດິນເດ້. ເຂດເຂົາຊິຂາຍ. ໂອ້ ເອົາເຈົ້າ ໄປລັກເດ້ນັ້ນນະບໍ່? ອີເຈົ້າໄປໂຮງສີ. ຮອດແນວທາງກັນເລີຍ ທາງກັນໄດ້. 10 ຄູນ 10 ບໍ່ໄດ້ຢູ່ບໍ່ນີ້? ທາງຫຼັງ ຮອດໃສທາງຫຼັງ? ຮອດພຸ້ນບໍ່? ໂອ້ ໄດ້ປູກຜັກປູກຫຍ້າຢູ່ດອກເນາະ. ໂດຍ ຊິປູກ ຍາວໄປພຸ້ນ ປູກຕົ້ນໝາກຫຸ່ງຕາຕັ້ງງາມ. ແມ່ນ ບໍ່ຫົກເບິດ. ໂອ້ ເປັນໂຮງສີເກົ່າບໍ່ນີ້? ແມ່ນ. ຕອນນັ້ນເຂົາທຳ ເຂົາບໍ່ໄດ້ຢູ່ ຢູ່ທີ່ນີ້. ເຂດຫຼັກແດນລະ. ອັນນີ້ມ້າງອອກ ມ້າງອອກນະ. ຫຼັກໄຟຟ້າຕົວນັ້ນ. ອໍ ຫຼັກໄຟຟ້າ. ພຽງອັນນັ້ນກໍໄດ້ນີ້ ພຽງຄົນຢູ່. 15 ຄູນ 20 ໄດ້ບໍ່? ທາງໜ້າ 15 ທາງຫຼັງ 20. ໄດ້ເກີນນີ້. ເກີນ. 15 ນີ້ເກີນແລ້ວ 15 ແມັດໄດ້. ເອີ ທາງນີ້ກວ່າອີກ 20. ກໍແທກຕາມແທກເບິ່ງຫັ້ນແຫຼະ ແທກຕາມລວມ. ຄັນເອົາກໍມ້າງໄດ້ຕົວນີ້. ໄດ້ມ້າງແລ້ວເນາະ. ບ່ອນໂຮງສີເກົ່ານີ້. ຂາຍໃຫ້ລາວເລີຍໄດ້ບໍ່? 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 ເຮັດໃຫ້ເຮືອນເລີຍ. ຊິປູກໂຮງສີອີກຢູ່ເນາະ. ອໍ ລາວຊິປູກໂຮງສີ ຈະໄປເລື່ອຍເອົາໄມ້ໃໝ່. ເຂົາບໍ່ຢາກມ້າງເລີຍ. ສົມມຸດວ່າຂາຍເທົ່າໃດນີ້ຕົວນີ້? ສົມມຸດວ່າໂຮງສີ ໄມ້ມັນແພງເດ້ ໄມ້. ອໍ ລາວຊິໄດ້ໄມ້ເສົາລາວ ຊິໄດ້ໄມ້ລາວ. ໂອ້ ຄັນລາວຂາຍພ້ອມດິນນີ້ເນາະ. ເອີ ເປັນເຮືອນພໍຢູ່ເດ້ນີ້. ໂອ້ ກວ້າງ ມີແຕ່ຫາຝາມາແອ້ມແລ້ວກໍຈົບເລີຍ. ຝາມາແອ້ມ ຈົບເລີຍ. ຢາກຂາຍເທົ່າໃດ ສົມມຸດວ່າເລື່ອງດິນນີ້? ຄົນບ້ານດຽວກັນນີ້ກໍບໍ່ຢາກແພງປານໃດດອກ. ສົມມຸດວ່າ 15 ຄູນ 15 ນີ້. ເອີ ປະມານ 15,000 ກໍຂາຍສ່ຳນີ້. 15,000. ເອີ 15 ຄູນ 15. ເຖິງມັນຢູ່ໄກເມືອງແດ່ ຄັນຖ້າຢູ່ໃນເມືອງມັນແພງ. ແນວນີ້ ຂ້ອຍຢາກຂໍແບບວ່າໃຫ້ເພິ່ນປູກຜັກນຳ ທາງໜ້າ 15 ທາງຫຼັງ 20. ເອີ ແບບນີ້ກໍໄດ້. ທາງໜ້ານະ 15 ແມັດ ທາງຫຼັງນະ 20 ໃນລາຄາທີ່ເຈົ້າເອີ່ຍມານີ້ນະ. ກໍຈະເອົາກະລະແມັດວັດເບິ່ງ. ທາງໜ້າ 15 ທາງຫຼັງ 20 ເນາະ ເອົາໄວ້ປູກຜັກ. ເພື່ອໃຫ້ເຂົາປູກຜັກປູກຫຍ້າ ເຮັດຫ້ອງນ້ຳແດ່ ເພື່ອເຂົາມີເງິນມີທອງ. ແມ່ນໆ ຂ້າງໜ້າຂ້າງໃນເນາະ. ມີຫ້ອງນ້ຳອີກ. ເອົາລອງວັດເບິ່ງດູຊະອ້າຍເຈົ້ານະ. ໃຊ່ມີບໍ່ບັນທັດແມັດ? ນີ້ກະເອົາກໍໄດ້ນະນີ້. ໂຍບເອົາໂລດແລ້ວ. ໂຍບກັບແມັດ. ໄປລອງໂຍບເບິ່ງ. ວັດ ໂຍບກໍເຫຼືອແລ້ວ 20 ແມັດ. ເຫຼືອເນາະ. ເອີ ກໍຄືເວົ້າງ່າຍໆ ກໍຄືເຈົ້ານະຊິແບ່ງຢູ່ແລ້ວເນາະ. ເຈົ້າ. ຊິແບ່ງຂາຍຢູ່ແລ້ວເນາະ ແມ່ນບໍ່? ແມ່ນ. ແບ່ງເທົ່າໃດກໍໄດ້ບໍ່ ຫຼືວ່າຕ້ອງມີຈຳກັດ? ຈຳກັດໄດ້ຊ່ຳນີ້ແຫຼະ. ຊ່ຳ 15 ຄູນ 20 ນີ້ເນາະ. ເອີ ລາຄາຊ່ຳນັ້ນແຫຼະ. ຄັນຂາຍໃຫ້ຜູ້ອື່ນ ຫຼືວ່າຖ້າຄົນບ້ານອື່ນ ແນວໜຶ່ງອີກ. ອັນນີ້ຂາຍໃຫ້ຕາງຊອຍເພິ່ນເນາະ. ເອີ ຕາງຊອຍເພິ່ນ. ຊ່ອຍກັນ. ເປັນໄດ ຄືໃດ ເອື້ອຍບົວສີ ຄັກຢູ່ບໍ່ຢູ່ບ່ອນນີ້ເຈົ້າວ່າ? ຄັກຢູ່ ຄັກຢູ່ ຄັກຢູ່ເນາະ. ໂດຍ ຂ້ອຍວ່າມັນກວ່າຕົວນັ້ນເດ້. ເອີ ຂ້ອຍວ່າຄັກກວ່າຕົວນັ້ນ. ມັນຄ່ອຍ ຫົວສັ່ນດີ ຂີ້ຝຸ່ນມັນບໍ່ຄ່ອຍໄດ້ມີ. ລົມພັດໄປພຸ້ນ ໄປມາ. ຜັກນີ້ເຫັນບໍ່ ຂີ້ໝູຂີ້ໄກ່ເອົານີ້ໂດນຜັກ. ໂດຍ ປູກຜັກເລີຍ. ປູກຜັກເລີຍ. ໂດຍ ມັກປູກຜັກ. ເອົາເນາະ ທາງເຈົ້າຂອງທີ່ດິນເພິ່ນກະວ່າຢາກຂາຍຢູ່ເນາະພີ່ນ້ອງ. ເພິ່ນຕັ້ງລາຄາໄວ້ນະ 15,000 ບາດ. ແມ່ນ. ແຕ່ລາຄານີ້ຍັງລົດໄດ້ຢູ່ບໍ່ຫົວໜ້າ? ບໍ່ຢາກລົດແລ້ວໄດ໋ ເຮົາລົດ ບໍ່ຢາກລົດແລ້ວບໍ່? 15,000 ຫົວມັນເທົ່າໃດດີເນາະ ບ່າວພອນ? ເດີ ລອງຄູນ ໃຫ້ບ່າວນ້ອຍລອງຄູນເບິ່ງ. ແຖວນີ້ເຂົາຂາຍແພງກວ່າຂ້ອຍອີກເດ້ ຂ້ອຍຕັ້ງຢາກຊ່ອຍເຫຼືອເພິ່ນຄືກັນ. ເຈົ້ານະບໍ່? ເອົາວ່າຊີ້ຊະ ຂ້ອຍຂໍນຳລາວ ຂໍນຳເຈົ້ານະ ຖ້າວ່າ 15,000 ນະ 15 ຄູນ 20 ເນາະ. ໂດຍ ແມ່ນ. ທາງໜ້ານະ 15 ທາງຫຼັງ 20. ໄດ້ ໄດ້. ໄດ້ບໍ່? 9,750,000 ກີບ. ໂອ້ ໂອ້ 9 ລ້ານ ຕີໄປ 10 ລ້ານ ພີ່ນ້ອງເອີຍ. ຕີເປັນເງິນລາວນະເນາະ. ແມ່ນ ໆ ເປັນໄດບ່າວນ້ອຍ? ກະ ພໍສູ້ຢູ່ບໍ່? ພໍສູ້ຢູ່ເນາະ. ພໍສູ້ຢູ່ໄດ໋ເນາະ. ພໍສູ້ຢູ່ເນາະ. ຕີໄປ 9 ລ້ານ ເອີຍ ຕີໄປ 10 ລ້ານ ຄ່າເຊັນຄ່າຫຍັງ. ໂດຍ ໆ ດິນເຈົ້ານະຮອດໃສຊະບ່າວ? ຮອດ ຍ່າງໝົດມື້ຕົວນີ້ ຍ່າງໝົດມື້. ແຕ່ວ່າທາງພີ້ເດ້ສະ ຮອດໃສ? ນີ້ເຂດຕົວນີ້. ອໍ ຮອດຕາແດນນີ້ເນາະ. ແມ່ນ. ແລ້ວກໍຮອດບໍ່ຄົນ ຮອດເຮືອນ ຮອດພຸ້ນ ຕະກີ້ກໍດິນຂ້ອຍໝົດ ຂ້ອຍແບ່ງໃຫ້ເຂົາເຮັດ. ເອີ ຂ້ອຍແບ່ງໃຫ້ເຂົາປູກ. ຄຳວ່າຍ່າງຈົນເມື່ອຍແລ້ວ ແຕ່ນີ້ຫາພຸ້ນ. ເອີ ແຕ່ເພິ່ນກໍຢາກຢູ່ທາງໜ້າ ໃຫ້ເພິ່ນຢູ່ ເຮັດໄດ້. ນີ້ເນາະ ແດນເຈົ້ານີ້ຮອດນີ້ເນາະ. ຫຼັກຕົວນີ້ເລີຍບໍ່? ຕົງໄປນີ້ ເອົາໄປຮອດໃສ່ທາງ ໜ້າທາງ ຢູ່ນີ້ ຢູ່ນີ້ໃຫ້ມັນ ໃຫ້ມັນຕົງກໍໄດ້ ໃຫ້ມັນຖືໂລດ. ໃຫ້ມັນຈັດຕຸລັດ. ເອີ 15 ຄູນ 10 15 ຄູນ 20 ບໍ່ໃຫ້ຍ້ວຍໄປທາງໃດຫັ້ນນະ. ເອີ ຊື່ກໍຊື່ນະ ເຂດທາງກໍໜ້າຈະຢູ່ໝ່ອງນີ້ແຫຼະ ຂ້ອຍວ່າ. ຫຼັກໄຟ ຫຼັກໄຟຢູ່ໃສບໍ່? ຮອດທາງ ຮອດທາງນີ້ ເອົາຫຼັກໄຟ ໂອ້ ຮອດໜ້າເຮືອນເຈົ້ານີ້ບໍ່? ທາງບໍ່? ໜ້າຈະຢູ່ໝ່ອງນີ້ແຫຼະນີ້ ນີ້ແຫຼະເນາະ. ເພາະວ່າທາງນີ້ເຂົາກໍຈົ່ງກວ້າງຢູ່ແລ້ວ. ເຮົາເບິ່ງຕາມສະຖານະການໄປແລ້ວ ເພິ່ນມີຫົນທາງໄປໄດ້ກໍປະໃຫ້ເພິ່ນວ່າຊັ້ນແຫຼະ. ລອງໂຍງດູບໍ່ນ້ອຍ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ຮອດປະມານນີ້. 15 ພີ້ບໍ່? ໂອ້ ກໍຄ່າວໆຊື່ໆເດີພີ່ນ້ອງ. ຍາວໄປ ປະມານນີ້ແຫຼະ ບໍ່ລື່ນດອກ ຈະໄດ້ແທກແມັດກໍໄດ້. ປະມານ ເພິ່ນວ່າດິນເພິ່ນຮອດພີ້ເລີຍເພິ່ນວ່າ ແຕ່ເຮົາກະແທກໄດ້ສ່ຳໃດກໍໄດ້ສ່ຳນັ້ນ. ແມ່ນໆ ເຮົາວ່າຊິເກີນແລ້ວ 15 ແມັດ ມາແຕ່ພຸ້ນ ດຶງເອົາມາແຕ່ພຸ້ນ ເລື່ອງໃດເປັນຂອງຂ້ອຍຢູ່ພີ້. ເອີ ແຕ່ໄດ້ກໍດຶງແມັດຕາມຕົວຈິງແຫຼະ. ເອົາແມັດມາ ຖ້າວ່າມັນເກີນກະຕື່ມໃຫ້ລາວເລີຍເນາະ ມັນພໍກະເທີນແຫຼະເນາະ. ນີ້ໆ ໜ້ອຍໆກໍຕື່ມ ຕ່ຳປະມານ 3-4 ແມັດເນາະ. ເອີ ສົມມຸດວ່າຮອດແດນລາວນີ້ ເຮືອນລາວນີ້ຮອດໃສແລ້ວກະ ສົມມຸດວ່າຍັງເຫຼືອປະມານ 2-3 ແມັດ ຕື່ມໃຫ້ລາວເລີຍເນາະ. ຕື່ມນິດໜ້ອຍໆຫັ້ນແຫຼະ. ເຈົ້າຂອງດິນເພິ່ນກໍເວົ້າງ່າຍຢູ່ນະພີ່ນ້ອງ. ແມ່ນ. ເວົ້າງ່າຍຢູ່ ເພິ່ນວ່າຕື່ມເລີຍ ຍາວລົງພຸ້ນ. ອັນນີ້ໄດ້ມາ 20 ປະມານກໍບໍ່ຮຸ່ງ. ແມ່ນ. ປະມານກໍບໍ່ຮຸ່ງ. ຈັ່ງໃດກໍຕາມແຕ່ນະພີ່ນ້ອງ ກໍຄື ທ້າວຊາວຢູ່ໃສກໍເອົາຢູ່ຫັ້ນເນາະ. ປະມານຊື່ ອັນນີ້ເປັນໂຮງສີເພິ່ນ ເພິ່ນກໍວ່າຊິມ້າງ ຖ້າບໍ່ມ້າງຂາຍໃຫ້ລາວເປັນຫຍັງໂຕນີ້ ສົມມຸດວ່າ ຂາຍໃຫ້ລາວເລີຍ. ບໍ່ ຂ້ອຍຍັງເຮັດເຮືອນໂຮງສີຢູ່ພຸ້ນ. ໄດ້ມາອີກແລ້ວເນາະ. 5 ລ້ານຂາຍບໍ່ 5 ລ້ານ? ບໍ່ ຂໍເຮັດ 50,000 ແລ້ວຕອນນີ້ 50,000. ບໍ່ ຕະກີ້ມັນ ຕະກີ້ນີ້ຕອນເຂົາຢູ່ກຸງເທບ ຕະກີ້ພຸ້ນ ຈ້າງ ເຖິງຈ້າງສ້າງ. ເຖິງຈ້າງເຖິງໄມ້ນຳເນາະ. ແມ່ນ ໄມ້ບໍ່ງາມກັບແພງເດີບ້ານນອກ. ເອົາ ເອື້ອຍບົວສີ ໂດຍ ທາງຊຸມເຮົາກໍມາສອບຖາມຄ່າວໆເນາະບ່າວນ້ອຍ. ໂດຍ ໂດຍ ໂດຍ. ກະສະຫຼຸບແລ້ວຢູ່ບ່ອນນີ້ກໍຖືວ່າໂອເຄບໍ່? ໂດຍ ໂອເຄເນາະ. ໂອເຄ ໂດຍ. ເອົາ ບ່ອນນີ້ແຫຼະດີແລ້ວເນາະ ບ່າວນ້ອຍ. ແມ່ນໆ ລົງເມືອງຍາມໃດເຂົາ ສະຫຼຸບແລ້ວກະຖືວ່າບ່ອນນີ້ກະຖືວ່າໂອເຄເນາະ ບ່າວນ້ອຍ. ແມ່ນໆ ໂອເຄແລ້ວ. ທາງເຈົ້າຂອງທີ່ດິນເພິ່ນກະແບ່ງໃຫ້ຄ່ອນຂ້າງຈະຫຼາຍໄດ໋. ໂດຍ. ກວ້າງຢູ່. ໂດຍ. ບາງທີອາດຈະຮອດ 18 ຄູນ 25 ກໍເປັນໄປໄດ້. ໂດຍ. ມີແຕ່ວ່າບັດມື້ນັ້ນຈັ່ງມາຕົກລົງຕົວຈິງກັນເນາະ ບ່າວນ້ອຍ. ໂດຍ. ກໍຄືຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍເພິ່ນກໍວ່າໄວ້ຢູ່ປະມານສັກ 7 ຫາ 8 ລ້ານ 9 ລ້ານ ປະມານນີ້ບໍ່? ແມ່ນ ປະມານນັ້ນ. ອໍ ກໍຖືວ່າເນື້ອທີ່ດິນກໍຖືວ່າກວ້າງຢູ່ ບ່າວນ້ອຍ ບໍ່ພໍດອກ ພໍເອົານະ. ໂດຍ. ກໍມີແຕ່ວ່າມື້ໜ້າກໍຊິໄດ້ມາຫາໃໝ່ເດີ ທາງເອື້ອຍບົວສີ. ໂດຍ. ມື້ນີ້ກໍມາສອບຖາມຄ່າວໆກ່ອນ. ໂດຍ. ມື້ໜ້າພຸ້ນແຫຼະ ທາງບ່າວນ້ອຍກັບບ່າວພອນກໍຊິມາໃໝ່. ໂດຍ. ເນາະ. ໂດຍ ໂດຍ. ມື້ໜ້າມື້ໃນພຸ້ນແຫຼະ. ກໍໃນໃຈກໍຢາກໃຫ້ເຈົ້າໄດ້ເນື້ອທີ່ດິນໄວໆຫັ້ນແຫຼະ. ໂດຍ. ຈັ່ງມີເນື້ອທີ່ດິນເປັນຂອງຕົວເອງ. ແມ່ນ. ກະຖ້າວ່າໄດ້ທີ່ດິນ ສະບາຍ ກະອັນນີ້ເພິ່ນກະຊິມ້າງອອກ. ໂດຍ. ມ້າງອອກ ແລ້ວກະອາດຈະເຮັດກະທ່ອມກະແທ່ມໃຫ້ເຈົ້າໃໝ່ ຫຼືວ່າຈັ່ງໃດເນາະ. ໂດຍ. ກະຕິດຕາມກັນຕໍ່ໄປ. ໂດຍ. ເນາະ. ເອົາ ບ່າວນ້ອຍ ບັດນີ້ເຮົາຊິຂໍຕົວກັບບໍ່ບັດນີ້? ແມ່ນໆ ຂໍຕົວກັບກ່ອນ. ເພາະວ່າຄ່ຳແລ້ວເນາະ. ແມ່ນ. ໂອກາດໜ້າພໍ້ກັນໃໝ່ເດີ. ໂດຍ ສະບາຍດີ. ໄປກ່ອນ. ໂດຍ. ສະບາຍດີ ສະບາຍດີ ໂຊກໃຫ້ລາບເດີ. ໂດຍ. ນ້ອງ ຢູ່ດີມີແຮງ. ໂອເຄເດີ. ເຈົ້າ ສະບາຍດີ. ດຽວອັນບັດຈັ່ງໃດ ຫຼືວ່າຜູ້ໃຈດີເພິ່ນຕົກລົງກະຊິໄດ້ມາຫາໃໝ່ດອກເດີ. ໂດຍ ໂດຍ. ໄດ້ມາຫາໃໝ່. ເທົ່ານີ້ແຫຼະ ແບ່ງໃຫ້ ລາຄາຖືກ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍໄດ້ມາແຈ້ງຂ່າວດີທາງເອື້ອຍບົວສີເນາະພີ່ນ້ອງ ເລື່ອງການຊື້ທີ່ດິນນັ້ນແຫຼະເນາະ ເພາະວ່າມີຜູ້ໃຫຍ່ໃຈດີທາງຊ່ອງບ່າວນ້ອຍຊຽງລາຍເພິ່ນວ່າໃຫ້ລອງໄປຖາມເບິ່ງດູວ່າເນື້ອທີ່ດິນ ຫຼືວ່າມີໃຜຢາກຂາຍທີ່ດິນແຖວໃກ້ໆບ່ອນເພິ່ນຢູ່ເນາະພີ່ນ້ອງ. ສະຫຼຸບແລ້ວກໍມີເນາະ ຢູ່ທາງດ້ານໜ້າປ້າພອນນັ້ນເອງເນາະພີ່ນ້ອງ. ເພິ່ນຕັ້ງລາຄາໄວ້ປະມານ 15,000 ນະພີ່ນ້ອງ 15,000 ຖ້າເປັນເງິນລາວກໍປະມານ 8 ລ້ານກວ່າໆ ຫາ 9 ລ້ານ ຕີໄປ 10 ລ້ານນະພີ່ນ້ອງ ຄ່າເຊັນນັ້ນນີ້ເນາະ. ເຊິ່ງເນື້ອທີ່ດິນປ້າພອນຄິດວ່າພໍເອົາເດີພີ່ນ້ອງເອີຍ ພໍເອົາ. ທາງໜ້ານີ້ມີແລ້ວປະມານສັກ 16 17 18 ຫຼືວ່າ 15 ເນາະ. ທີແລກປ້າພອນຂໍເພິ່ນວ່າ 15 ຄູນ 20 ໄດ້ບໍ່ ເພິ່ນກໍວ່າໄດ້ນະພີ່ນ້ອງ ກໍຖືວ່າໄດ້ກວ້າງຢູ່ແຫຼະເນາະ. ກໍມີແຕ່ວ່າມື້ໜ້າບັດຕົກລົງຊື້ທີ່ດິນກະ ບາງທີກໍຊິແທກຕົວຈິງນະພີ່ນ້ອງ ບາງທີກະຖ້າມັນເກີນກະຊິຕື່ມ ຫຼືວ່າຈັ່ງໃດ ໃຫ້ເພິ່ນຕື່ມມາຈັກ 2-3 ແມັດກໍວ່າກັນໄປເນາະ. ຂໍໃຫ້ເພິ່ນມີເນື້ອທີ່ກວ້າງແດ່ນະພີ່ນ້ອງ. ສົມມຸດວ່າຊື້ທີ່ດິນແລ້ວ ແລ້ວກໍຢາກພັງຫຼັກຮົ້ວໃຫ້ເພິ່ນເປັນສັດສ່ວນນະພີ່ນ້ອງ ເປັນສັດສ່ວນນັ້ນນີ້ຫັ້ນແຫຼະເນາະ. ສ່ວນໂຮງສີເກົ່າເພິ່ນກະຊິໄດ້ມ້າງເນາະ ເຈົ້າຂອງທີ່ດິນເພິ່ນເນາະພີ່ນ້ອງ ຊິໄດ້ມ້າງອອກວ່າຊັ້ນຊະ. ເຊິ່ງປ້າພອນກໍໄດ້ຖາມຫຍອກເພິ່ນໄປວ່າ ຂາຍບໍ່ຈັກ 5 ລ້ານ ເພິ່ນວ່າ ໂອ້ ຂ້ອຍເຮັດເບິດ 50,000 ພຸ້ນລະພີ່ນ້ອງ. ແຕ່ກ່ອນເພິ່ນເຮັດເບິດ 50,000 ເພິ່ນວ່າເນາະ. ເອົາ ກໍບໍ່ເປັນຫຍັງນະພີ່ນ້ອງ ຖ້າແມ່ນເພິ່ນວ່າຂາຍໃຫ້ກະໂອເຄເລີຍ ເຮັດເປັນເຮືອນເພິ່ນເລີຍເນາະ. ມີແຕ່ເສີມໄມ້ສີປົງສີແປດ ເຊັນຝາ ແລ້ວກໍຕອກຝາໃສ່ ກໍຖືວ່າຢູ່ໄດ້ເລີຍເນາະ. ເອົາລະນະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນເດີ ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະ. ສຳລັບເຂດຂອງເອື້ອຍບົວສີເນາະພີ່ນ້ອງ. ເອົາ ພີ່ນ້ອງໄປກ່ອນ.